ສະບາຍດີ ດຽວນີ້ກະ 3 ໂມງຕອນສວຍ ພວກເຮົາກະໄດ້ຂີ່ລົດຢູ່ບ້ານປາກທ້າງ. ດຽວນີ້ຊິພາກັນໄປໃສເຮົາ? ສະບາຍດີ ຊິພາໄປຮັບໝູ່ທີ່ຖືກສົ່ງມາ ລາວຊື່ຕຸລີ ລາວຢູ່ຫຼັກ 52 ລະໝູ່ລາວຫັ້ນກະຈັກມາແຕ່ໃສອີກ ຖືກສົ່ງມາພ້ອມກັນ ຂີ່ລົດຈັກໄປຫາກັນຢູ່ຫັ້ນ. ໂອ້ ເຂົາເຈົ້າຂີ່ລົດມາແຕ່ໃສ? ກະເລີຍຊວນລາວຂີ່ລົດຈັກມາແຕ່ຫຼັກ 52 ພຸ້ນແຫຼະ. ໂອ້ ສອງຄົນເພິ່ນພາກັນລອງ ພາກັນມາຖາມມີໝວກກັນນັອກບໍ່? ຕຸລີມີໝວກກັນນັອກ ແຕ່ອີກຜູ້ໜຶ່ງຫັ້ນບໍ່ມີໝວກກັນນັອກ. ໂອ້ ລະນັດໃຫ້ເຂົາເຈົ້າມາເຈີຢູ່ຄິວລົດສາຍເໜືອ. ມາແຕ່ຫຼັກ 52 ພຸ້ນນະ? ຫຼັກ 52 ແບບ ໂອ້ ບໍ່ຮູ້ທີບຫຍັງແຫຼະ ມາລາວຄັ້ງແລກເດ້ ຕຸລີກະໄດ້ ມັນເກັ່ງເດ້ ມັນມາໄດ້ເສີຍ. ໂອ້ຍ ມາຮອດລະເດ້ ໂທໃຫ້ເຮົາໄປຮັບດຽວນີ້. ຫຼັກ 52 ກະເປັນຊົ່ວໂມງ ຊົ່ວໂມງປາຍພຸ້ນຕົວະ. ບໍ່ຮອດ. ຮະ? ກະປະມານຊົ່ວໂມງໜຶ່ງ. ຊົ່ວໂມງໜຶ່ງເນາະ. ຄ່ອຍລອງມາ ບໍ່ຂີ່ໄວຫັ້ນນະ. ໂອ້ ຂີ່ລົດຈັກມາແຕ່ ເກັ່ງເດ້ ລະຢູ່ຕ່າງປະເທດກະບໍ່ເຄີຍຂີ່ລົດຈັກອີກໃດ໋. ມັນຕ່າງປະເທດສ່ວນຫຼາຍເຮົາບໍ່ໄດ້ຂີ່ເນາະ ລົດຈັກ ຄືຮູ້ກັນຫັ້ນແຫຼະ. ເກັ່ງເຕີບຊັ້ນນະ. ເອີ ລະໝໍກະຂີ່ ໂອ້ ຂີ່ມາຮອດແລ້ວ ຮອດຄິວລົດແລ້ວນີ້ ດຽວນີ້ ຮອດຄິວລົດ. ເຮົາຊິໄປຮັບໝໍ ລະເອົາໝໍມາເຮືອນພີ້ ລະມື້ແລງໃຫ້ເຂົາເຈົ້າ ອັນນ່າ ມື້ອື່ນກະຊຸມແຊວນຳກັນຫັ້ນນະ. ເຂົາເຈົ້າຊິມາພັກຢູ່ນຳເຈົ້ານີ້. ໂອ້ ເອົາເບິ່ງຕົວຈິງ. ໂອເຄ ຖ້າເບິ່ງເນາະ ວ່າ ມາຖ້າເບິ່ງນຳກັນ ລະກະຖ້າເບິ່ງ ລະໝູ່ລາວໜ້າຕາເປັນແນວໃດ ເຮົາກະບໍ່ເຄີຍເຫັນ ບໍ່ເຄີຍຮູ້. ບໍ່ຮູ້ວ່າເພິ່ນຖືກສົ່ງມາແຕ່ລັດໃດບໍ່. ເອີ ບໍ່ຮູ້ ກະໄປເບິ່ງນຳກັນ. ຫາກຕຸລີນີ້ມາຈາກເຟຣສໂນເນາະ. ເຟຣສໂນ ແຄລິຟໍເນຍ. ນີ້ແຫຼະ ຊ່ວງນີ້ຫຼາຍຄົນເນາະ ກະຖືກສົ່ງມາປະເທດລາວ. ອັນນີ້ແຫຼະ ຫຼາຍຄົນກະ ອັນນ່າ have no choice ເນາະ. ບໍ່ຢາກມາກະຕ້ອງໄດ້ມາ ເພາະວ່າກົດໝາຍກົດລະບຽບຂອງເພິ່ນປ່ຽນແປງ. ອັນນີ້ກະຊິເປັນຫົນທາງ ອັນນ່າ ໄປຫາຄິວລົດສາຍເໜືອ ຢູ່ບ້ານປາກທ້າງ. ລົດເມມາຫຼາຍແທ້ຢູ່ນີ້ ທ່ອງທ່ຽວມາເດ້ນີ້ເນາະ. ນີ້ແຫຼະປະເທດລາວ. ໂອ້ ປະເທດລາວກະບໍ່ແມ່ນວ່າແຕ່ຄົນຖືກສົ່ງມາ. ທ່ອງທ່ຽວກະຢາກຫຼັ່ງເຂົ້າມາ. ຍ້ອນຫຍັງປະເທດລາວນີ້ນະ? ກະຊິຍ້ອນວ່າປະເທດລາວນີ້ມີແນວທີ່ເຮັດໃຫ້ຄົນ ອັນ ຕິດໃຈບໍ? ໂອ້ ສະບາຍດີ. ອ້າຍລັດໃຈດີ. ໃສລະໝູ່ໂຕເດ? ຮະ? ໝູ່ໂຕເດ? ມາກັບໃຜ? ນີ້ໆໆໆ. ໂອ້ ໝູ່ໂຕນັ້ນເປັນຈັ່ງໃດ? ເປັນລຸ້ນອ້າຍ. ສະບາຍດີ. ສະບາຍດີ. ໄປນຳກົ້ນມາເດີ. ເຈົ້າໆ ໄປຮອດເພິ່ນຊິໂທຫາເດີ. ໂອເຄ. ເອົາ ຖ່າຍຮູບເອົາກັນລະມື້ນີ້ນະ. ເອົາ ບໍ່ ມັນໂທ ໂທລະສັບ. ມີລົມກັບຜູ້ສາວອີກເດ້ ມາຫາກໍມາ ມັນມີຜູ້ສາວເດ້ ມັນຂີ້ດື້. ນັ້ນລະບໍ່? ອໍ ມັນຂີ້ດື້. ບໍ່ວ່າຕິ. ມັນມີຜູ້ສາວ. ຄິວລົດສາຍເໜືອເນາະ. ອັນນີ້ຊິເປັນຄົນເພິ່ນຖ້າ ເຂົາອອກມາຕິດເບື້ອງ ເພິ່ນຖ້າຂຶ້ນລົດເມບໍ່ນີ້ເຮີ້ຍ? ຜູ້ມາກໍມີນະ ມາຫາວຽກເຮັດຢູ່ນະຄອນຫຼວງວຽງຈັນນີ້ ມາໃໝ່. ໂອ້ ມາໃໝ່ເນາະ. ຈະມາຫາຊອກວຽກເຮັດ. ມາຊອກວຽກຊອກງານ. ເຮັດໄຮ່ເຮັດນາກໍເຮັດມາຫຼາຍປີລະ ລອງປ່ຽນອາຊີບໃໝ່ລອງເບິ່ງ. ປະຢັດແບັດເຕີຣີເດ້. ໂອ້ຍ ປະຢັດມືໄປແຕະຄືເກົ່າ. ໂອ້ ມາລົດຫຼາຍແທ້ນີ້ຕອນ 3 ໂມງສວຍ. ເປັນຈັ່ງໃດ? ໂອ້ ໃຊ້ເວລາຈັກຊົ່ວໂມງນີ້ມາຮອດນີ້? ຊົ່ວໂມງປາຍ. ຊົ່ວໂມງປາຍພຸ້ນນະ. ຊົ່ວໂມງປາຍ. ຄ່ອຍຂີ່ມາເດ້. ໂອ້ ຄ່ອຍຂີ່ມາເນາະ. ຂີ່ໄປ. ເກັ່ງຫຼາຍ ເກັ່ງຫຼາຍ. ອ້າຍບ່າວອາເມລິການີ້ ເກັ່ງຫຼາຍ ລົດກໍຂັບບໍ່ເກັ່ງອີກ. ມາຮອດເສີຍ. ສອງຄົນເພິ່ນເກັ່ງຫຼາຍ ຂີ່ລົດລ່ອງມາຊົ່ວໂມງປາຍວ່າຊັ້ນ. ຄ່ອຍລ່ອງມາເດ້. ສອງອ້າຍບ່າວອາເມລິກາ ຂີ່ລົດມໍເຕີໄຊນຳກົ້ນ. ຂີ່ລົດຈັກລ່ອງມາ ມັນກໍມ່ວນໄປແນວໜຶ່ງເນາະ. ເຫັນໝໍລົງມື້ວານນີ້ເດ້ ຊື້ໄດ້ລົດຈັກໃໝ່ ຂີ່ລົດຈັກແລ້ວ ບັດນີ້ກໍກິນໝີ່ ໝໍວ່າ ໝໍກໍເວົ້າຄືເຈົ້າເລີຍວ່າ. ສະບາຍດີ ສະບາຍດີ. ມາຮອດມາເຖິງບ້ານປາກທາງ ຢູທູບ. ອັນນີ້ກໍມານຳກັນ. ໂອ້ ຂຶ້ນຍົນມານຳກັນ. ມາພ້ອມກັນໄໝນີ້? ພ້ອມກັນ ມາພ້ອມກັນ. ສະບາຍດີເດີ. ລາວອອກມາກ່ອນທິດໜຶ່ງ. ເຈົ້າຊື່ຫຍັງເກາະ? ຊື່ຈັກ. ຊື່ຈັກ. ຂໍຖ່າຍໄດ້ຕິ? ບໍ່ເປັນຫຍັງຕິ? ບໍ່ເປັນຫຍັງ. ໂອເຄ. ຊື່ຈັກ. ອັນນີ້ຕຸລີເນາະ ເຮົາເຄີຍເຈີຢູ່ ຫາກແຕ່ວ່າເພິ່ນນັ້ນບໍ່ເຄີຍຮູ້ຈັກ. ອັນເຈົ້າມາຈາກລັດໃດ? ອໍ ຄາລິຟໍເນຍ. ໄປ ເຮົາມານັ່ງລົມກັນຢູ່ພີ້ບໍ? ຄາລິຟໍເນຍ. ມາ ມາ. ໄປ ໄປ ໄປ. ໂອ້ ເມືອງໃດ? ລອສແອນເຈລິສ. ໂອ້ ລອສແອນເຈລິສ ເມືອງໃຫຍ່ສ່ຳນັ້ນເດ. ເມືອງໃຫຍ່. ໂອ້ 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 ໂຕບັກໃຫຍ່ເວີຍ. ເບິ່ງໃນອັນນັ້ນ ໃນວິດີໂອຄືບໍ່ເຫັນໃຫຍ່ປານນັ້ນ. ຢ້ານເນາະ. ໄປ ໄປ ໄປ. ບໍ່ເປັນຫຍັງດອກ ມັນບໍ່ກັດດອກ. ຈະຂອງພຽງ. ໂອ້ ກຳແຂງໄປແຄ່ນີ້ແລ້ວ. ບັກຂາວກັບອີແຕນຍ່າງນຳກົ້ນ. ລ້ຽງມາແຕ່ຍັງນ້ອຍໆ ວ່ານີ້ນະ. ກໍນ້ອຍໆ ແລ້ວ 45 ຮະ? ກໍ 45 ມື້. ນີ້ ນາງຟ້າກໍອອກມາເບິ່ງນຳບັດນີ້. ນາງຟ້າວ່າ ແມ່ນຫຍັງຄືມາແຊວແທ້ວ່າຊັ້ນ. ເພິ່ນເອົາລູກນອນຢູ່. ກໍອອກລູກ. ໂອ້ ນ້ຳສະອາດຢູ່ເນາະ. ໃຊ່ ນາງຟ້ານີ້ຢາກພາໝູ່ໄປເບິ່ງລູກເພິ່ນໄດ໋ນີ້ ເຫັນບໍ່? ໂອ້ ໃສນາງຟ້າ ໂຊໃຫ້ເບິ່ງລູກສາວ. ຮະ? ໂອ້ ໂຕແປງບ່ອນນອນລາວ. ເດ້ ເດ້ ນາງຟ້າເຫັນຄົນມານີ້ ຢາກໃຫ້ຄົນມາເບິ່ງລູກສາວເພິ່ນນີ້ ເຫັນເດ້ ນີ້ລູກສາວເພິ່ນ. ໂອ້ ລູກສາວເພິ່ນນີ້ງາມເດີນີ້ ເຫັນບໍ່? ລູກສາວນີ້ຊື່ຫຍັງນີ້? ຮະ? ບໍ່ລັດ. ໂອ້ ນ້ຳນີ້ ນີ້ໄຫຼລົງນີ້ຕະຫຼອດເລີຍເນາະ. ແມ່ນຫວາ? ເຫັນບໍ່? ເພິ່ນໄດ້ຍິນສຽງແລ້ວ ເພິ່ນຢາກໃຫ້ຄົນມາເບິ່ງລູກສາວເພິ່ນ. ຢາກໂຊ ຢາກສະແດງເດ້ ນາງຟ້ານີ້ ຢາກໃຫ້ຄົນເຫັນລູກເພິ່ນນຳ. ລູກຫາກໍເກີດໄດ້ ມື້ນີ້ມື້ທີຫ້າ ຫ້າມື້ ຕາຍັງບໍ່ມືນ ຍັງບໍ່ມືນຕາ. ເຮົາກໍຊິຂໍຖາມອັນເລັກໆນ້ອຍໆເນາະ ບໍ່ເປັນຫຍັງຕິ? ຖາມໂລດ. ບໍ່ຖາມອັນ personal question ດອກເນາະ. ເຮົາຖາມເປັນຈັ່ງໃດ? ຄັບ ອັນມາລາວນີ້ດົນປານໃດລະ? ບໍ່ແມ່ນເປັນເດືອນແລ້ວບໍ່? ໂອ້ ຮອດເດືອນ. ເຮົາມາຮອດວັນທີ 17 ເນາະ ມາຮອດ ແລະອອກ ຄືຂ້ອຍອອກຫັ້ນ ໂອ້ ບໍ່ແມ່ນວັນທີ 17 ເດືອນ 4 ເດືອນ 3 ເດືອນ 3 ວັນທີ 17 ເຮົາມາຮອດ. ພໍດີເດືອນໜຶ່ງ. ປະມານເດືອນໜຶ່ງ. ປະມານເດືອນໜຶ່ງເນາະ. ກຳລັງປະມານເດືອນ. ໂອ້ ໄດ້ເດືອນດຽວ. ທຸລີ ກິນເຂົ້າ. ແປວ່າອອກຈາກກັນສູນພ້ອມກັນບໍ່? ອອກສູນພ້ອມກັນ. ອັນອອກສູນ ອອກມາແຕ່ເທັກຊັສພຸ້ນນະ ພ້ອມກັນນະ. ພ້ອມກັນ. ໂອ້ ນັ່ງຍົນມານຳກັນເລີຍເນາະ. ນັ່ງຍົນມານຳກັນ ມາຕົກຢູ່ພີ້ກໍຢູ່ນຳກັນ. 200 ເທົ່າໃດ 240 ຄົນ ເຄິ່ງໜຶ່ງເປັນຫວຽດນາມ ເຄິ່ງໜຶ່ງເປັນລາວ. ໂອ້ ຫວຽດກັບລາວນີ້ 240 ຄົນ ຄົນ. ໂອ້ ເຄິ່ງໜຶ່ງເປັນຫວຽດ ເຄິ່ງໜຶ່ງເປັນລາວ. ແຕ່ວ່າຍົນມາລົງລາວນີ້ ແລ້ວກໍເອົາຄົນລາວລົງ. ເອົາລົງລາວລົງ ແລ້ວໄປສົ່ງຫວຽດຕໍ່ ແລ້ວເພິ່ນໄປຫວຽດນາມຕໍ່. ວ້າວ ບໍ່ແມ່ນແຕ່ລາວເນາະ ມາ ຫວຽດຄືກັນ. ຄົນຫວຽດຄືກັນ. ແລ້ວໃນຍົນນີ້ມີຜູ້ຊາຍເບິດບໍ່? ຜູ້ຍິງສາມຄົນ ແລ້ວຜູ້ຊາຍເບິດ. ຜູ້ຍິງສາມຄົນ ຜູ້ຍິງນີ້ຊິເປັນຄົນ ເອົາໄປເຮັດ ຜູ້ຍິງ ຄົນລາວສູງມາຄົນໜຶ່ງ ຜູ້ຍິງລາວສູງຄົນໜຶ່ງ ແລ້ວອີກສາມຄົນນະເປັນຫວຽດນາມ ເປັນຫວຽດນາມ ຜູ້ຍິງຫວຽດນາມສາມຄົນ. ໂອ້ ຄົນລາວສູງເຮົາຄົນໜຶ່ງ ຄົນລາວສູງຄົນໜຶ່ງ. ຊຸດຕໍ່ມານີ້ກໍມີຜູ້ຍິງອີກສອງຄົນເດ້ ຊຸດຕໍ່ມາ 100 ກວ່າຄົນນະ. ວ້າວ ເອົາແມ່ຈະເນີຂາວຄຸບກັນ. ເອົາ ອັນນີ້ຊິເປັນນ້ຳມັນນະ ນ້ຳໝາກໄມ້ເນາະ. ຂອບໃຈຫຼາຍ. ຄັບ ຢູ່ດີມີແຮງເດີ ເອົາ ມາຮອດປະເທດລາວ ມາຢູ່ປະເທດລາວ ໃຫ້ຢູ່ດີມີແຮງ ປັນເບຍ ໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງ ສຸຂະພາບ ເບິດທຸກຄົນ. ໂອ້ ແຊບເວີຍ ຕັ້ງຊີວິດໃໝ່ເນາະ. ແຊບ ເລີ່ມຕົ້ນໃໝ່ ເລີ່ມຕົ້ນໃໝ່. ໂອ້ ຂອບໃຈຫຼາຍ. Thank you thank you. ແລ້ວເຈົ້າມາຢູ່ລາວນີ້ ຍັງບໍ່ທັນໄດ້ເຮັດວຽກເດ້ເນາະ? ບໍ່ ຫາວຽກບໍ່ໄດ້. ອັນ ຕຸລີນີ້ໄປຢູ່ຫຼັກ 52 ເນາະ ບ້ານ ແຮງງຽບແລ້ວຢູ່ພຸ້ນນະ ຫຼັກ 52 ເມືອງໂພນໂຮງ. ແລ້ວເຈົ້າໄປຢູ່ໃສຊັ້ນ? ໄປຢູ່ນີ້ນະ ບ້ານອັນດົງຄຳນີ້ນະ ຄຳໃກ້ໆນີ້ນະ. ລາວຢູ່ວຽງເລີຍນະ. ໂອ້ ເຈົ້າຢູ່ໃກ້ໆນີ້. ຢູ່ໃກ້ໆ ຢູ່ຄຳຫຍັງ ຄຳຫຍັງສັກຢ່າງ ຂ້ອຍກໍບໍ່ຮູ້. ໂອ້ ເຈົ້າຂີ່ອອກໄປຫາຕຸລີຢູ່ເນາະ. ຂີ່ອອກໄປຫາລາວ ຂ້ອຍບໍ່ຮູ້ທາງໄປ ຂ້ອຍກໍໄປ ຖາມເອົາ ຖາມເບິດ ຖາມເລີຍ ບໍ່ຮູ້ເດ້ ຖາມ. ໂອ້ ໄປຈົນຮອດບ້ານ ຮອດບ້ານລາວ ຫຼັກ 52 ພຸ້ນ ກໍນຳກົ້ນລາວມາ. ກໍຖາມເອົາ ຂ້ອຍປ້ຳນ້ຳມັນໝ່ອງໃດ ຂ້ອຍໄປຖາມເພິ່ນວ່າ ໂອ້ ມີໄກປານໃດຊິໄປເຖິງ. ລາວກໍຢາກເລາະ ເພາະວ່າອັນນ່າ ເມືອງລາວເດ້ ຢາກເປີດຫູເປີດຕາເດ້ ຢາກເປີດຫູເປີດຕາເບິ່ງວ່າ ທຳມະຊາດບ້ານເຮົາເປັນ ຢູ່ບ່ອນໃດຫັ້ນນະ. ແລ້ວເຈົ້າເຄີຍມາລາວຢູ່ບໍ່ລະ? ບໍ່ແລ້ວ ບໍ່ເຄີຍ ບໍ່ເຄີຍ 46 ປີຢູ່ອາເມລິກາບໍ່ເຄີຍມາ. 46 ປີ ໄປແຕ່ຍັງນ້ອຍພຸ້ນຕົວະ. ຍັງນ້ອຍ. ວ້າວ ຕຸລີກໍຄືກັນເນາະ ໄປແຕ່ຍັງນ້ອຍ. ໂອ້ ແລ້ວໄດ້ມາຄັ້ງທຳອິດນີ້ ຮູ້ສຶກວ່າຈັ່ງໃດ? ກໍດີໃຈແລ້ວ. ດີໃຈຫວາ? ດີໃຈບໍ່ ຫຍັງ ຂ້ອຍມີນ້ອງຫຼາຍຄົນ. ນ້ອງລາວແປດຄົນບໍ່? ເນາະ ນ້ອງສາວຫົກ ຫົກຄົນ ນ້ອງຊາຍຫົກ ເປັນ 13 ຄົນ. 13 ຄົນ ຢູ່ລາວນີ້ນະ. ປາດຕິໂທ. ໂອ້ ແປວ່າ ບໍ່ມີໃຜໄປອາເມລິກາ ມີແຕ່ຂ້ອຍຄົນດຽວ. ວ້າວ ບັດນີ້ຂ້ອຍມີເຫຼນມີຫຼານເຕັມບ້ານ. ແລ້ວອັນ ແລ້ວພໍ່ແມ່ເດລະ? ພໍ່ແມ່ເພິ່ນເສຍໄປແລ້ວ. ເພິ່ນບໍ່ໄດ້ໄປອາເມລິກາເພິ່ນບໍ່? ບໍ່ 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 ຢູ່ນີ້ເບິດ. ໂອ້ ເຈົ້າກະ ມີແຕ່ຂ້ອຍຄົນດຽວໄປ. ໂອ້ ແປວ່າໄດ້ກັບມາບ້ານກະ ກະດີໃຈເລີຍ ຮູ້ສຶກວ່າດີໃຈ. ບໍ່ໄດ້ສ້າງຄອບຄົວບໍ່ຢູ່ອາເມລິກາ? ບໍ່ ບໍ່ໄດ້ສ້າງ ສ້າງຢູ່ ແຕ່ວ່າກໍບໍ່ ມັນໂອເຄ. ບໍ່ໄດ້ມີລູກບໍ່? ລູກສາວໃຫຍ່ແລ້ວ ອາຍຸ 37 ປີແລ້ວ. ຢູ່ອາເມລິກາພຸ້ນນະ? ຢູ່ຄາລິຟໍເນຍ. ເພິ່ນກໍເປັນຄອບເປັນຄົວເນາະ. ດີ ດີ ດີ. ວ້າວ ເປັນຫ່ວງ ເປັນຫ່ວງຕົວເອງແດ່ ຫາງານບໍ່ໄດ້. ກໍບໍ່ເປັນຫຍັງ ເຮັດງານກໍ່ສ້າງກໍບໍ່ໄດ້ ເພິ່ນບໍ່ເອົາ ແກ່ເຖົ້າແລ້ວ. ກໍຢ່າມັນເຮັດ ເຮົາເຮັດບິສເນສເຮົາເອງ ບໍ່ຕ້ອງໄປເປັນລູກນ້ອງເຂົາດອກ. ນັ້ນແຫຼະ ແຕ່ວ່າຍາມຈຳເປັນເຮົາກໍຕ້ອງອາໄສແຟມິລີກ່ອນເນາະ ໃຫ້ເພິ່ນເບິ່ງແຍງເຮົາສາກ່ອນ. ຢູ່ກັບນ້ອງສາວຕອນນີ້. ອັນນີ້ແຫຼະສຳຄັນນະ ແປວ່າແຟມິລີຖິ້ມກັນບໍ່ໄດ້ເດ້. ຖິ້ມບໍ່ໄດ້ ຖິ້ມບໍ່ໄດ້. ຕຸລີແລ້ວບໍ່ມີໃຜຢູ່. ບໍ່ມີລະ. ອັນນັ້ນ ນ້ອງສາວມາສີ່ຄົນມື້ນັ້ນ ໄປຮັບຢູ່ດົງມະກອກນັ້ນ ດີໃຈໄດ້ເຫັນນ້ອງສາວເທື່ອແລກ. ລາວໄດ້ອອກກ່ອນໝູ່. ແປວ່ານ້ອງສາວເປັນຜູ້ສະປອນເຊີບໍ່? ແມ່ນແລ້ວ. ໂອ້ ດີ ໂຊກດີ ເຈົ້າໂຊກດີຫຼາຍ. ເຈົ້າໄດ້ກັບມາລາວນີ້ໂຊກດີຫຼາຍ. ອັນ ຄອມແພໃສ່ອັນນະ ຫຼາຍຄົນຫັ້ນນະ ຫຼາຍຄົນນີ້ ບາງຄົນບໍ່ມີຮອດ ແບບໝໍຕຸລີນີ້ແຫຼະນີ້. ຫາກແຕ່ວ່າໝໍກໍໄດ້ສະປອນເຊີດີເນາະ ເພິ່ນກໍເທກແຄດີ. ໂຊກດີເປັນຄົນລະໝົດ. ແມ່ນແຫຼະ. ໂອ້ ຍັງມີຄົນລາວເຮົາຫຼາຍຄົນບໍ່ມີແຟມິລີ. ເພິ່ນບອກຫຼາຍຄົນ. ແລ້ວກໍ ເຈັດແປດຄົນຢູ່ໃນຫັ້ນຍັງບໍ່ທັນໄດ້ອອກ. ພວກເກົ່າ ບໍ່ມີໃຜເອົາອອກ. ຢູ່ຫັ້ນ 6-7 ເດືອນແລ້ວເດ້. ໂອ້ ໂອ້ ຕອນເຮົາມາຫັ້ນແປດຄົນເນາະ. ແປດຄົນ. ທາງໃນຫັ້ນ ທາງໃນຫັ້ນ ບໍ່ມີພີ່ນ້ອງ ບໍ່ມີໃຜ ບໍ່ມີສະປອນເຊີ ບໍ່ມີສະປອນເຊີ. ໄດ້ມາຮູ້ຈັກເພິ່ນເນາະ ຕຸລີກັບ ເຈົ້າຊື່ຫຍັງເກາະ? ຊື່ຈັກ. ຊື່ຈັກ ໂອເຄ ໂອເຄ ຂ້ອຍເປັນຄົນມັກລືມ ໂທດຫຼາຍໆ ຊື່ຈັກ. ເຈົ້າກະຊິລຸ້ນດຽວກັນກັບພວກເຮົາເນາະ. ບໍ່ໄດ້ແມ່ນລຸ້ນດຽວແລ້ວ. ຮະ? ລຸ້ນອ້າຍແລ້ວ. ລຸ້ນອ້າຍບໍ່? ເອົາ ອາຍຸ 65 ປີ. ກໍໄດ້ 65 65 ປີ. ວ້າ ໜ້າຕາຍັງອັນນັ້ນ ໜຸ່ມຢູ່ ຍັງໜຸ່ມຢູ່. ທັງບໍ່ແມ່ນ ເຈົ້າໄປເບິ່ງນ້ອງສາວນ້ອງຊາຍຂ້ອຍ ແກ່ກວ່າຂ້ອຍ ແກ່ກວ່າຂ້ອຍ. ລາວເປັນອ້າຍກົກ. ໂອ້ ອ້າຍກົກ. ວ້າວ ດີໃຈເດີທີ່ໄດ້ມາຮູ້ຈັກ ແລ້ວກະ ຢາກກິນແລ້ວບໍ່ ຕຸລີ? ນີ້ຫາກບໍ່ໄດ້ເລື່ອງເລີຍ. ເຮົາອາກາດຍັງບໍ່ຖືກເທື່ອ ມັນກໍເປັນ ຂ້ອຍກໍເປັນແທບຕາຍ. ເອົາປາຢູ່ນີ້ມາ ບໍ່ກັດໄປຕິ ເກືອບແຕກນີ້. ບໍ່ ບໍ່ກັດ. ຈັ່ງຊີ້ແຫຼະ ຢູ່ເມືອງລາວໃສ່ເກືອບແຕະຈັ່ງຊີ້ແຫຼະນີ້. ໜຸ່ມຂະໜາດໃດນີ້ນະ. ໂອ້ ຢູ່ເມືອງລາວໄດ້ໃສ່ແບບນີ້ກະສຸດຍອດແລ້ວ ໄນກີ້. ໂອ້ ສຸດຍອດ ໄນກີ້. ບໍ່ຄືເຮົາເດ້ ເຮົາໃສ່ປາຍຫືເຮົານະ ນີ້ ລຸ້ນນີ້ກະ ມັນໜຸ່ມເດ້ໂຕນີ້ນະ. ສຸດຍອດແລ້ວ. ມາຢູ່ລາວນີ້ ຊິມີແຜນການອີ່ຫຍັງສຳລັບເຈົ້າ? ກໍເບິ່ງສະພາບໄປແລ້ວກໍ ເບິ່ງໄປສາກ່ອນເນາະ. ເບິ່ງໄປສາກ່ອນວ່າມັນເປັນຈັ່ງໃດ. ຊິຫາວິທີຫຍັງເຮັດວຽກເຮັດງານເນາະ ເບິ່ງຢູ່. ເພາະວ່າຢູ່ລາວນີ້ ບໍ່ວ່າຢູ່ໃສເນາະ ຄົນເຮົາຕ້ອງໄດ້ມີອິນຄຳ ປົດເກີບ ຕ້ອງມີ ໃສ່ເກີບແຕ່ ຕ້ອງໄດ້ມີລາຍໄດ້. ໃສ່ຂາສັ້ນພ້ອມຢູ່ລາວ. ຂ້ອຍຢູ່ອາເມລິກາ ຂ້ອຍເປັນອັນນັ້ນ ເປັນ ເຂົ້າອອກຮ້ອນ ເປັນນາຍຊ່າງ union worker ຂ້ອຍເຮັດວຽກກັບຢູນຽນ. ໂອ້. ເປັນນາຍຊ່າງຊ່ວຍສ້າງດິສນີແລນ ຂ້ອຍຊ່ວຍສ້າງດິສນີແລນ. ລາວ ໂອ້ ຄອນສະຕຣັກຊັນໄດ໋ ລຸ້ນອິນຈິເນຍພຸ້ນໄດ໋ລາວນະ. ເປັນ foreman company. ໂອ້ ເຈົ້າກໍໄດ້ວຽກດີເນາະ. ແຕ່ມານີ້ເຂົາເຈົ້າໄດ້ຍິນວ່າເພິ່ນບໍ່ເອົາ ອາຍຸແກ່ແລ້ວເພິ່ນວ່າ. ໂອ້. ອາຍຸແກ່ແລ້ວເພິ່ນບໍ່ເອົາ ເພິ່ນວ່າ. ເຂົາອັນຕະລາຍເດ້. ໂອ້ຍ ຄັນວ່າອ້າຍອາຍຸເທົ່າໃດກໍອ້າຍ? 65. 65 ອ້າຍບໍ່ໄດ້ກິນບຳນານບໍ່? ກິນແລ້ວ ເຂົາເອົາຄືນເບິດແລ້ວ. ໂອ້ຍ. ເຂົາເອົາຄືນແລ້ວ. ເຂົາເຮັດໄດ້ຫວາ? ໄດ້ ເຂົາເອົາຄືນແລ້ວ. ເພັນຊັນເຂົາກໍເອົາ ຣີທາຍເຂົາກໍເອົາ. ເຂົາບໍ່ໃຫ້ເຂົາແລ້ວ ຕອນນັ້ນລູກກັບເມຍເບິ່ງແລ້ວ ເຂົາເຈົ້າຕັດອອກໝົດແລ້ວ. ໂອ້ ແປວ່າກິນມາຕະຫຼອດແລ້ວ ທີ່ຜ່ານມາມັນກິນແມ່ນບໍ່? ອັນຂ້ອຍກິນມາໄດ້ແຄ່ປີດຽວ. ໂອ້ ຂ້ອຍວ່າຊິຣີທາຍ ຂ້ອຍວ່າຊິຣີທາຍອັນ 65 ແມ່ນບໍ່? ຕອນນີ້ 62 ຂ້ອຍ ກິນກ່ອນ ເຈົ້າຍັງສະຫຼາດ ກິນມາໄດ້ຫຼາຍເຕີບ. ກິນມາ 2 ປີ. ແລ້ວບາດມານີ້ເຂົາເອົາຄືນເບິດ? ເອົາຄືນເບິດ. ໂອ້. ຕັດໝົດແລ້ວ ລາວບໍ່ໄດ້ຢູ່ພຸ້ນລະເດ້. ເຮັດວຽກມາເສຍເວລາເຈົ້າ. ເຮັດວຽກໃຫ້ເພິ່ນຫຼາຍຟ້າຫຼາຍປີເນາະ. ແມ່ນລະບໍ່? ເງິນກະທ້ອນມ້ຽນ ທ້ອນມ້ຽນ. ໂຮງຮຽນ USC ນະ ໂຮງຮຽນ USC ນະ ອັນ ດໍມິທໍຣີທີ່ນັກຮຽນນອນນະ ຊ່ອຍສ້າງນັ້ນນະ. ກໍ່ ໂອ້ ລົງອາບຢູ່ນີ້ ກໍ່ບລັອກຂອງຊ່ອຍສ້າງ. ຕາມນັ້ນແຫຼະ ເປັນຫຍັງ. ເຈົ້າໄດ້ເຫັນ Ronald Reagan Hospital ຢູ່ UCLA ບໍ່? ຂ້ອຍຊ່ອຍສ້າງເອງ. ໂອ້. ເສັ້ນໜາກັບບັອກເຊີ. ບໍລິສັດຂ້ອຍ ມັນເປັນໄປໄດ້. ບໍລິສັດທີ່ຂ້ອຍເຮັດ. ເອົາມາເສັ້ນໜາກັບບັອກເຊີ. ເຮັດຫຼາຍ ເຮັດຫຼາຍ. ເອົາມາ ເອົາມານີ້. ໂອ້ ເຫຼືອເຊື່ອ. ໂອ້ ອັນນີ້ກໍແບບ ບັອກເຊີຫັ້ນແຫຼະ. ແບບຢາກເສຍປຽບ. ເສຍປຽບ ຫຼາຍເນາະ. ແຕ່ມັນບໍ່ເປັນຫຍັງດອກ. ບໍ່ເປັນຫຍັງ ແມ່ນໆ. ຫາກແຕ່ວ່າຫັ້ນລະ ບາງຄົນເນາະ ແບບເຈົ້ານີ້ເຮັດວຽກເສຍແທັກມາຫຼາຍປີ ແຕ່ວ່າເງິນເຂົາຕັດໄປຫຼາຍຟ້າຫຼາຍປີເນາະ ບາດຣີທາຍມາກໍບໍ່ໄດ້. ບໍ່ໄດ້. ກໍບໍ່ເປັນຫຍັງ ມາລາວເນາະ ແບບແຕ່ລະຄົນເວົ້າຫັ້ນລະເນາະ ເຮົາເລີ່ມຕົ້ນຊີວິດໃໝ່. ເລີ່ມຕົ້ນໃໝ່ ເລີ່ມຕົ້ນຈາກສູນເລີຍຕອນນີ້. ສູນ. ເລີ່ມຈາກສູນອີ່ຫຼີລະ. ສູນແທ້ໆເລີຍ. ສູນແທ້ໆ ແມ່ນ. ແຕ່ບໍ່ເປັນຫຍັງ. ມື້ນີ້ເຮົາກໍດີໃຈເນາະ ໄດ້ມາເຈີທູລີກັບອັນອ້າຍຈັກເນາະ ມາຈາກ ຖາມສອງເທື່ອ. ຮະ? ຈັກ ບໍ່ ຢາກຮູ້ວ່າເປັນຫຍັງເຮົາຈຶ່ງຈື່ໄດ້. ເຮົາຄິດໃສ່ລົດຈັກເດ້. ລົດຈັກ ເຮົາກໍເລີຍວ່າ ໂອ້ ຈື່ງ່າຍຢູ່ດອກ ຄິດໃສ່ລົດຈັກເອົາ. ໄດ້ມາເຈີເພິ່ນ ສອງຄົນມາຈາກຄາລິຟໍເນຍເນາະ. ຕູລີມາຈາກເຟຣສໂນ ແລ້ວກະອ້າຍຈັກມາຈາກ ເກີບນີ້ປ້າໄປນີ້ມາ ເມືອງໃຫຍ່ ລອສແອງເຈລິສ. ເອົາເຂົ້າໄປປ່ຽນໃນຫ້ອງໄດ້ບໍ່ລະ? ໄດ້ ຈະໄດ້ມາຊິຂາດໄປ. ໄດ້ ໄດ້ ພຸ້ນ ພຸ້ນ ສາວໆເຮົາ. ໂອ້ ແມ່ນວ່າ ນັ້ນ ໂອ້ ເດ້ ສາວ ສາວຍົກມືໃສ່ເລີຍເດ້. ອັນນີ້ແຫຼະເນາະ ຄົນເຮົາກັບມາປະເທດລາວຫຼາຍປ້າຫຼາຍປີ ບາງຄົນກໍມັກ ບາງຄົນກໍຄິດຮອດລູກ ຄິດຮອດເມຍ ແຕ່ວ່າ ມີລູກມີເມຍກໍຄິດຮອດລູກຮອດເມຍແຫຼະ. ເຈົ້າຂອງບໍ່ມີ ເຈົ້າຂອງນະ ຊິມາຫາເອົາເມຍຢູ່ພີ້. ໂອ້ ດີ ເອົາມາຢູ່ພີ້ກໍຕ້ອງໄດ້ເອົາຢູ່ພີ້ແຫຼະເນາະ. ແມ່ນລະບໍ່? ຊິໄປເອົາຢູ່ໃສ? ຄິດໄດ້ແບບຊີ້ລະດີລະ. Never give up hope, you know ແມ່ນບໍ່? Always have hope. ມັນບໍ່ອຶດດອກຄົນຊິເອົາຢູ່ນີ້ນະ. ເອົາ ເອົາ ແຕ່ວ່າຄັນຊິເອົາກໍອ້າຍໆແດ່. ລຽກ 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 ມາມັນກໍຫຼາຍປີ ບໍ່ໄດ້ນຳໝູ່. ມາເຂົາຫຼໍ່ມັນຊິໄດ້ຊ້ຳ ເຂົາວ່າ. ໄດ້ຍິນວ່າລົມແລ້ວແມ່ນບໍ່? ຮະ? ໄດ້ຍິນວ່າລົມແລ້ວຫວາ? ໂອ້ຍ ຄັນເລື່ອງລົມຊື່ໆ ບໍ່ອຶດຄົນຊິລົມຫັ້ນລະ. ໂອ້ ແຕ່ວ່າເຮົາກໍເລືອກແດ່ໜ້ອຍໜຶ່ງ. ບໍ່? ໂອ້ ສອນວິຊາໃຫ້ໄດ້ແມ. ໂອ້ຍ ໂຕນີ້ມັນຕ້ອງຮຽນຮູ້ເອົາເອງເດີ. ໂອ້ຍ ເຮົາກໍມາດົນແລ້ວເດ້ນີ້. ເຮົາ ວິຊາໂຕນີ້ ເຮົາຢາກຮຽນວິຊານຳ. ໂຕນີ້ມັນຂີ້ດື້ໃດ໋ ສາວຕິດຄົນຂີ້ດື້. ວິຊາໂຕນີ້ຕ້ອງໄດ້ຮຽນ. ມາປຸບມີຜູ້ສາວຢູ່ຫ້ອງແຖວໂລດເດ້ໝໍ. ນະ ວິດີໂອນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍອັບເດດອັນນ່າ ໃຫ້ເບິດທຸກຄົນໄດ້ເບິ່ງນຳກັນເນາະ. ຕູລີກັບອ້າຍຈັກມາຈາກຄາລິຟໍເນຍ ມາຢູ່ປະເທດລາວ ເພິ່ນກໍໄດ້ຖືກສົ່ງມາແບບຫຼາຍຄົນຫັ້ນລະເນາະ. ໂອເຄ ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ເພິ່ນກໍມາຢ້ຽມຢາມອ້າຍລັດຢູ່ບ້ານປາກທາງ ແລ້ວກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.